ໂດຍ ສະບາຍດີເນາະທຸກຄົນນະ, ມື້ນີ້ກັບມາພົບກັບອາຈານສຸຈັນເນາະ. ຄືມື້ນີ້ຂ້າພະເຈົ້າຈະມາແບ່ງປັນຄືວິທີການໝາຍຄຳຕອບນະ ການສອບເສັງເພື່ອໄປເຮັດວຽກຢູ່ເກົາຫຼີເນາະ ຄືລະບົບ EPS TOPIK ນະ. ຫຼາຍຄົນອາດຈະຄິດວ່າການສອບເສັງເຮົາຕ້ອງໄດ້ຮູ້ໃນການແປໄດ້ທຸກໂຕເນາະ, ແຕ່ວ່າຄວາມເປັນຈິງແລ້ວເຮົາຕ້ອງໄດ້ຮູ້ວິທີການໝາຍດີກວ່າເນາະ. ເຮົາຮູ້ວິທີການໝາຍເດົາຄຳຕອບວ່າອັນໃດຖືກຫຼາຍທີ່ ມີເປີເຊັນຖືກຫຼາຍທີ່ສຸດເນາະ. ສຳລັບໃຜທີ່ວ່າຢາກຈະສອບເສັງຜ່ານເນາະ ສາມາດກົດຕິດຕາມຂ້າພະເຈົ້າເນາະ ແລ້ວກໍເບິ່ງວິດີໂອຂອງຂ້າພະເຈົ້ານີ້ ຮັບປະກັນວ່າຜ່ານ 100% ເນາະ. ສະນັ້ນ ພວກເຈົ້າມາເບິ່ງວິທີການໝາຍນະ, ຂ້າພະເຈົ້າຈະແນະນຳວິທີການໝາຍແບບງ່າຍໆນະ, ບໍ່ຈຳເປັນຕ້ອງໄດ້ຮູ້ ບໍ່ຈຳເປັນຕ້ອງໄດ້ແປໄດ້ທຸກໂຕ, ບໍ່ຈຳເປັນຕ້ອງໄດ້ຮູ້ທຸກຄຳສັບນະ, ພຽງແຕ່ເຈົ້າຮູ້ໜຶ່ງ ຫຼື ສອງຄຳສັບຢູ່ໃນປະໂຫຍກໂຕນີ້ ພວກເຈົ້າກໍສາມາດເດົາຄຳຕອບໄດ້ ຫຼືວ່າພວກເຈົ້າຕ້ອງໄດ້ຮູ້ຢູ່ໃນສາມອັນນີ້ໜຶ່ງອັນນະ. ສຳລັບໂຕນີ້ຈະເປັນຂັ້ນພື້ນຖານແບບງ່າຍໆເນາະ. ສະນັ້ນເຮົາມາເບິ່ງກັນນະ, ຢູ່ໃນໂຕນີ້ພວກເຈົ້າຮູ້ຫຍັງແດ່ຢູ່ໃນນີ້ນະ? ພວກເຈົ້າຮູ້ຄຳວ່າ 아파요 ບໍ່? 아파요 ນະ, 아파 아파요 ນີ້ແປວ່າຫຍັງ? ເຈັບເນາະ, ເຈັບນະ, ເຈັບຫົວ ເຈັບອັນນີ້ອັນນັ້ນນະ, ເຈັບນະ. ອັນນີ້ເວລາເຈັບແລ້ວ ພວກເຈົ້າເບິ່ງຢູ່ໃນນີ້ ທີ່ສຳຄັນທີ່ສຸດຄືພວກເຈົ້າສັງເກດຄຳສັບນີ້ເນາະ, ສຳຄັນ 에 걸렸어요. 에 걸렸어요 ນີ້ແປວ່າແນວໃດ? 에 걸렸어요 ເປັນເນາະ. ຄຳນີ້ມີສອງຄວາມໝາຍ ຄືຕົວໜຶ່ງແປວ່າໃຊ້ເວລາເນາະ, ແຕ່ວ່າສຳລັບກໍລະນີຖ້າວ່າທາງໜ້າມີ 에 ຕົວນີ້ຈະແປວ່າເປັນນະ, ເປັນຫຍັງ? ສະນັ້ນ ຖ້າເອົາຢາມາໃສ່ ເປັນຢາໄດ້ບໍ່? ເອົາໂຮງໝໍມາໃສ່ ເປັນໂຮງໝໍ. ອັນນີ້ໝາຍຄວາມວ່າເປັນແບບວ່າເປັນພະຍາດຫັ້ນນະ, ຕົວນີ້ເນາະ ໝາຍຄວາມວ່າເປັນພະຍາດເນາະ. ຕົວນີ້ 기침 ເປັນໄອເນາະ, ເປັນໄອ. ແຕ່ວ່າ 기침 ຕົວນີ້ ພວກເຈົ້າມາເບິ່ງເນາະ, 기침 ຕົວນີ້ກັບ 감기, 감기 ຕົວນີ້ເປັນຫວັດເນາະ. ສະນັ້ນຢູ່ນີ້ 기침 ຕົວນີ້ ເພາະວ່າ 기침 ຕົວນີ້ໄປກັບ 걸렸어요 ບໍ່ໄດ້ນະ. 기침 ຕົວນີ້ຊື່ຄຳສັບວ່າ 기침 ໄປກັບ 하다 ນະ, 기침 ໄປກັບ 하다. ສະນັ້ນພວກເຈົ້າເບິ່ງຕົວນີ້, ດຽວນີ້ກ່ຽວຂ້ອງຫຼາຍທີ່ສຸດແມ່ນຕົວນີ້ເນາະ. ພວກເຈົ້າຕ້ອງໄດ້ເລົ່າຄຳສັບວ່າເປັນຫວັດ ເຂົາເຈົ້າເວົ້າແນວໃດນະ. 감기, 감기에, 감기에 걸렸어요 ຕົວນີ້ແປວ່າ ຖ້າເອົາ 감기 ມາໃສ່ນີ້ເນາະ, ໂອເຄ 감기에 걸렸어요 ອັນນີ້ແປວ່າເປັນຫວັດນະ. ພວກເຈົ້າບໍ່ຈຳເປັນຕ້ອງໄດ້ຮູ້ ຄືຢູ່ໃນນີ້ພວກເຈົ້າບໍ່ຈຳເປັນຕ້ອງໄດ້ຮູ້ທັງໝົດນີ້ເນາະ, ແຕ່ວ່າພວກເຈົ້າຮູ້ແຕ່ຄຳສັບນີ້ເນາະ, ແປໄດ້ແຕ່ຕົວນີ້ ພວກເຈົ້າກໍສາມາດເດົາຄຳຕອບຖືກໄດ້ຕົວນີ້ເນາະ. ເພາະວ່າຖ້າພວກເຈົ້າຮູ້ແຕ່ຄຳສັບຕົວນີ້ ພວກເຈົ້າກໍສາມາດ ເວລາເຫັນນີ້ ບໍ່ຕ້ອງແປຕົວເທິງ ບໍ່ຕ້ອງແປຕົວລຸ່ມເນາະ, ມີແຕ່ວ່າເບິ່ງຄຳສັບແລ້ວກໍ ອໍ ຕົວນີ້ກັບຕົວນີ້ສາມາດເປັນໄປໄດ້ນຳກັນນະ, ກ່ຽວຂ້ອງກັນ. ຕົວນີ້ເປັນ ອັນນີ້ຂໍ້ທີ 4 ເປັນຄຳຕອບນະ. ໂອເຄ ເບິ່ງຂໍ້ຕໍ່ໄປ. ພວກເຈົ້າເບິ່ງຕົວນີ້ເນາະ, ທາງໜ້າເຕີນໆໆ ແມ່ນຫຍັງເນາະ? ເຕີນໆ ທາງໜ້າມາແມ່ນຫຍັງບໍ່ຮູ້, ແຕ່ວ່າພວກເຈົ້າມາເບິ່ງທາງຫຼັງ, ພວກເຈົ້າມາເບິ່ງຢູ່ໃນທາງຫຼັງນີ້ເນາະ, ເຫັນບໍ່? ເດືອນ 1 ແມ່ນບໍ່? ແຕ່ເດືອນ 1 ເນາະ ຫາເດືອນ 6 ເນາະ, 에서 부터까지 ນີ້ຮຽນແລ້ວແມ່ນບໍ່? 부터까지 ແມ່ນວ່າຕັ້ງແຕ່ໄປຫານະ, ຕັ້ງແຕ່ເດືອນ 1 ຫາເດືອນ 6. ພວກເຈົ້າເບິ່ງ 동안 배웠어요 ຮຽນແລ້ວເນາະ, ຕອນເດືອນ 1 ຫາເດືອນ 6 ສະແດງວ່າແມ່ນຫຍັງ? ຖ້າເອົາຕົວທີ 1 ມາໃສ່ ມັນຈະແປວ່າ 6 ເດືອນ, ເດືອນ 6 ເນາະ. ອັນນີ້ແປວ່າເດືອນ 6 ເດ້, ເດືອນ 1 ຫາເດືອນ 6. ອັນນີ້ເດືອນ 6 ຖືກບໍ່? ເດືອນ 1 ຫາເດືອນ 6 ແລ້ວເດືອນ 6 ອີກ ຖືກບໍ່? ເດືອນ 1 ຫາເດືອນ 6 6 ປີ ໄດ້ບໍ່? 년 ເນາະ 6 ປີເນາະ, ຕົວນີ້ເນາະ 6 ປີ. ຫຼືວ່າເດືອນ 1 ຫາເດືອນ 6 시간, 시간 ແມ່ນຫຍັງ? ເວລາ ຫຼືຊົ່ວໂມງເນາະ, ເວລາ ຫຼືຊົ່ວໂມງ ໄດ້ບໍ່? ບໍ່ໄດ້ເນາະ. ເຄ ມີຄວາມກ່ຽວຂ້ອງກັນ ພວກເຈົ້າເບິ່ງເນາະ, ແປບໍ່ໄດ້ກໍບໍ່ເປັນຫຍັງເນາະ, ແຕ່ວ່າພວກເຈົ້າເບິ່ງດີໆ ຕົວນີ້ 월 ຕົວນີ້ແປວ່າ ໂອເຄ ອີກເທື່ອໜຶ່ງເນາະ, ຕັ້ງແຕ່ນີ້ຫານີ້ເນາະ, ເດືອນ 1 ຫາເດືອນ 6 ແລ້ວກໍຖ້າພວກເຈົ້າເອົາຕົວນີ້ ເດືອນນີ້ມາໃສ່ 6 ເດືອນ ເດືອນ 6 ມັນກໍບໍ່ຖືກເນາະ, ເພາະວ່າຢູ່ນີ້ມີເດືອນ 6 ແລ້ວເນາະ. ສະນັ້ນ ພວກເຈົ້າຕ້ອງໄດ້ຄາດເດົາຕົວນີ້ມີ 월, 월, 개월 ອັນນີ້ແປວ່າ ອັນນີ້ໃຊ້ກັບເປັນຫົວໜ່ວຍຂອງເດືອນເນາະ, 6 ເດືອນນະ. ອັນ ນນີ້ແປວ່າເດືອນຫົກ ແຕ່ວ່າອັນນີ້ແປວ່າ 6 ເດືອນເນາະ 6 ເດືອນນະ. ສະນັ້ນຂໍ້ທີສາມນີ້ເປັນຄຳຕອບເນາະ. ໂອເຄ ມາເບິ່ງຂໍ້ນີ້ຕໍ່ນະ. ຂໍ້ນີ້ 저는 어제 시장에 갔어요. 저는 어제 시장에 갔어요. ມື້ວານນີ້ເນາະ ມື້ວານນີ້ໄປຕະຫຼາດແລ້ວເນາະ ມື້ວານນີ້ໄປຕະຫຼາດແລ້ວ. ຢູ່ໃນນີ້ເດັ່ນໆ ມີຫຍັງບໍ່ຮູ້ນະ ມີຈ້ຳໆ 에서 과일 샀어요. ໂອເຄ 에서 ນີ້ແປວ່າເຮົາຊື້ໝາກໄມ້ນີ້ແມ່ນບໍ່? ຊື້ໝາກໄມ້ນີ້ ຢູ່ທີ່ນີ້ແມ່ນບໍ່? ຢູ່ທີ່ນີ້ເນາະ ຊື້ໝາກໄມ້ຢູ່ບ່ອນນີ້ເນາະ ຢູ່ບ່ອນນີ້. ສະນັ້ນຊື້ຢູ່ໃສ? ມື້ວານນີ້ລາວໄປຕະຫຼາດແລ້ວ ສະແດງວ່າລາວຕ້ອງໄດ້ຊື້ຢູ່ຕະຫຼາດແມ່ນບໍ່? ຊື້ຢູ່ຕະຫຼາດ. ສະນັ້ນເຮົາຊິແບບ ທີ່ຈິງ ຄວາມຈິງ ຄວາມໝາຍຕົວນີ້ກໍຄື ເຂົາເຈົ້າຢາກຂຽນວ່າຕະຫຼາດຢູ່ນີ້ ແຕ່ວ່າເຂົາເຈົ້າຈະໃຊ້ອີກຄຳໜຶ່ງມາແທນເນາະ. ສົມມຸດຄືກັບພາສາລາວເຮົາເດ້ ເຮົາຊິເວົ້າແນວໃດ? ສົມມຸດວ່າເຮົາໄປຊື້ໝາກໄມ້ຢູ່ຕະຫຼາດແລ້ວ ເຮົາບໍ່ຢາກເວົ້າວ່າ ມື້ວານນີ້ຂ້ອຍໄປຕະຫຼາດ ຂ້ອຍຊື້ໝາກໄມ້ຢູ່ຕະຫຼາດ ເຮົາກໍບໍ່ໄດ້ເວົ້າຄືແບບນີ້ແມ່ນບໍ່? ເຮົາເວົ້າວ່າ ມື້ວານນີ້ຂ້ອຍໄປຕະຫຼາດ ຂ້ອຍຊື້ໝາກໄມ້ຢູ່ພຸ້ນແມ່ນບໍ່? ໝາກໄມ້ຢູ່ທີ່ນັ້ນນະ 거기 ຕົວນີ້ເນາະ ຄົນເກົາຫຼີເຂົາເຈົ້າກໍມັກໃຊ້ຄືກັນນະ ຂ້ອຍຊື້ໝາກໄມ້ຢູ່ທີ່ນັ້ນ 거기에서 과일을 샀어요 ນະ 샀어요. ມື້ວານນີ້ຂ້ອຍໄປຕະຫຼາດ ຂ້ອຍຊື້ໝາກໄມ້ຢູ່ທີ່ນັ້ນນະ. ຖ້າໃສ່ຕົວນີ້ ຂ້ອຍຊື້ໝາກໄມ້ຢູ່ນີ້ ມື້ວານນີ້ເຮົາໄປແລ້ວ ດຽວນີ້ເຮົາຢູ່ເຮືອນ ເຮົາບອກວ່າຂ້ອຍຊື້ຢູ່ພຸ້ນເນາະ ບໍ່ໄດ້ແມ່ນຊື້ຢູ່ເຮືອນເນາະ. ອັນນີ້ 저기 저기 ແມ່ນຊີ້ມືຢູ່ພຸ້ນ. ແຕ່ວ່າສ່ວນຫຼາຍຄົນເກົາຫຼີ ເວລາເຂົາບອກວ່າຂ້ອຍຊື້ໝາກໄມ້ຢູ່ທີ່ນັ້ນເນາະ ເຂົາເຈົ້າບໍ່ຄ່ອຍໃຊ້ 거기 ເນາະ 저기 ເນາະ ເຂົາເຈົ້າໃຊ້ຕົວນີ້ເນາະ 거기. ບັດນີ້ຕົວລຸ່ມນີ້ເນາະ ຂໍ້ທີ່ລຸ່ມນີ້ ພວກເຈົ້າເບິ່ງ 제가 제일 좋아하는 땡땡땡땡땡 과일입니다. ເຫັນບໍ່? 제가 제일 좋아하는 ແມ່ນຫຍັງ? ດຽວພວກເຈົ້າມາສັງເກດຕົວທາງຫຼັງນີ້ ມີແມ່ນຫຍັງເດ້? 가을 가을 ແມ່ນຫຍັງ? 가을 가을 ແປວ່າລະດູໃບໄມ້ປົ່ງແມ່ນບໍ່? ລະດູໃບໄມ້ປົ່ງ ລະດູໃບໄມ້ປົ່ງແລ້ວ ພວກເຈົ້າເບິ່ງນະ ອັນນີ້ເປັນລະດູໃບໄມ້ປົ່ງ ແລ້ວອັນໃດກ່ຽວຂ້ອງກັບລະດູການຢູ່ໃນນີ້? ອາຫານກ່ຽວຂ້ອງບໍ່? ກິລາກ່ຽວຂ້ອງບໍ່? ໝາກໄມ້ກ່ຽວຂ້ອງບໍ່? ອັນນີ້ເນາະ 계절 ລະດູການ ແປວ່າລະດູການເນາະ. ເຮົາບໍ່ຈຳເປັນແປໄດ້ທັງໝົດເນາະ ທັງໝົດນີ້ເຮົາບໍ່ຈຳເປັນຕ້ອງແປຮູ້ໝົດ ບໍ່ຈຳເປັນເນາະ. ພຽງແຕ່ວ່າເຈົ້າຮູ້ ອໍ ອັນນີ້ 가을 ອໍ 가을 ເປັນລະດູການ ອັນນີ້ເປັນລະດູການ ກ່ຽວຂ້ອງກັນ ເຊື່ອມຕໍ່ກັນໄດ້ເນາະ. ຂໍ້ນີ້ເປັນຄຳຕອບເນາະ ຂໍ້ທີສີ່ເນາະ. ຕໍ່ໄປຂໍ້ນີ້ເນາະ. ໂອເຄ ຂໍ້ນີ້ ໂອ້ ມາເບິ່ງນະ ຂໍ້ນີ້ 저는 인도네시아에서 왔습니다 ແມ່ນບໍ່? ໂອເຄ ລາວບອກວ່າຂ້ອຍມາຈາກອິນໂດເນເຊຍນະ 제 인도네시아입니다 ນະ. ແມ່ນຫຍັງຂອງລາວ? ແມ່ນປະເທດອິນໂດເນເຊຍ. ອັນນີ້ລາວວ່າລາວມາຈາກປະເທດອິນໂດເນເຊຍ ແລ້ວທາງຫຼັງນີ້ລາວບອກວ່າ 제 땡땡땡은 인도네시아입니다 ແມ່ນປະເທດອິນໂດເນເຊຍ. ທີໜຶ່ງເນາະ ແປວ່າບ້ານເກີດເນາະ ບ້ານເກີດ. ທີສອງ ຄອບຄົວ. ທີສາມ ຊື່. ທີສີ່ ກິດຈະກຳເວລາວ່າງເນາະ. ຊື່ ສົມມຸດເຮົາໃສ່ຂໍ້ທີສີ່ ຂ້ອຍມາຈາກປະເທດອິນໂດເນເຊຍ ແລະ ກິດຈະກຳທີ່ຂ້ອຍມັກແມ່ນປະເທດອິນໂດເນເຊຍ ຖືກບໍ່? ບໍ່ຖືກນະ. ດຽວນີ້ລາວກຳລັງເວົ້າເຖິງລາວມາຈາກຖິ່ນຖານທີ່ລາວມາຈາກ ອັນນັ້ນຄືບ້ານເກີດນະ ບ້ານເກີດ ບ້ານເກີດຂອງລາວເນາະ. ສະນັ້ນບ້ານເກີດຂອງລາວແມ່ນ 고향 ເນາະ 고향 ຕົວນີ້ແມ່ນບ້ານເກີດເນາະ. ໂອເຄ ຕົວນີ້ເປັນຄຳຕອບເນາະ 고향 ເປັນຄຳຕອບຂອງລາວ ເພາະວ່າບ້ານເກີດຂອງຂ້ອຍແມ່ນປະເທດອິນໂດເນເຊຍເນາະ ເພາະວ່າຂ້ອຍມາຈາກປະເທດອິນໂດເນເຊຍ. ສະນັ້ນອິນໂດເນເຊຍເປັນບ້ານເກີດຂອງຂ້ອຍເນາະ. ຕໍ່ໄປ 친구가 오늘 10시 비행기로 한국에 오기 때문에 마중가요. ສຳຄັນຕົວນີ້ແມ່ນ 비행기. ພວກເຈົ້າຄິດແນວໃດ? ຄິດງ່າຍໆນະ ພວກເຈົ້າບໍ່ຕ້ອງຄິດຍາກ. ສຳລັບຕົວນີ້ພວກເຈົ້າເຫັນ 비행기 ຢູ່ໃນນີ້ ຄຳສັບທີ່ກ່ຽວຂ້ອງກັບປະໂຫຍກຢູ່ເທິງນີ້ມີຕົວໃດແດ່? 기차역 ແມ່ນຫຍັງ? ສະຖານີລົດໄຟ 정류장. ອັນນີ້ບ່ອນທ່າລົດເມ, ໂຄງຮ່າງສະໜາມບິນ. ອັນນີ້ເຫັນບໍ່? ມີຍົນ ພຽງກີ່ ໂຄງຮ່າງກ່ຽວຂ້ອງກັນເນາະ. ຕົວນີ້ຖືກເນາະ, ຄຳຕອບໂອກາດຖືກຫຼາຍທີ່ສຸດເນາະ. ຮັງກູ ອັນນີ້ເປັນທ່າເຮືອ, ອັນນີ້ຮັງກູມັນກໍເປັນທ່າເຮືອ, ຕົວນີ້ພຽງກີ່ເປັນເຮືອ ຍົນເນາະ, ອັນນີ້ເປັນຍົນ, ອັນນີ້ເປັນສະໜາມບິນເນາະ. ຍົນບິນ ສະໜາມບິນ ກ່ຽວຂ້ອງກັນ. ຕົວນີ້ເປັນຄຳຕອບເນາະ, ບໍ່ຕ້ອງແປ ບໍ່ໄດ້ແລ້ວກໍບໍ່ຮູ້ເປັນຫຍັງ, ຕົວນີ້ແປບໍ່ໄດ້ບໍ່ເປັນຫຍັງ, ຕົວນີ້ແປບໍ່ໄດ້ບໍ່ເປັນຫຍັງ. ມີແຕ່ວ່າເຈົ້າເບິ່ງຕົວນີ້ກັບຕົວນີ້ ໂຄງຮ່າງ ໂອ້ ສະໜາມບິນ ໂອ້ຍ ຍົນບິນຕ້ອງໄດ້ມາຈອດຢູ່ນີ້ໄດ້ເນາະ. ສະແດງວ່າຕົວນີ້ສອງຄຳສັບມີຄວາມກ່ຽວຂ້ອງກັນ, ຕົວນີ້ມີໂອກາດຖືກຫຼາຍທີ່ສຸດນະ. ມາຕໍ່ຕົວນີ້ເນາະ. 이 이름이 뭐예요? ແມ່ນຫຍັງບໍ່ຮູ້ເນາະ, ເຂົາຈະຖາມວ່າຊື່ແມ່ນຫຍັງແມ່ນບໍ່? ແຕ່ວ່າພວກເຈົ້າມາສັງເກດຢູ່ລຸ່ມນີ້ເບິ່ງງ່າຍໆ, ທາງຫຼັງນີ້ບໍ່ຮູ້ບໍ່ເປັນຫຍັງເນາະ, ບໍ່ຮູ້ບໍ່ເປັນຫຍັງ, ທາງຫຼັງທາງໜ້ານີ້ບໍ່ເປັນຫຍັງ. ແຕ່ພວກເຈົ້າເບິ່ງເນາະ 수박 수박 ແມ່ນຫຍັງ? ໝາກໂມເນາະ. ສະນັ້ນໝາກໂມມັນກ່ຽວຂ້ອງກັບຄຳສັບຢູ່ລຸ່ມນີ້ຕົວໃດແດ່? ໝາກໂມນີ້ກ່ຽວຂ້ອງກັບຊີ້ນບໍ່? 고기 ເນາະ ຊີ້ນເນາະ. 과자 ແມ່ນຫຍັງ? 과자 ຂະໜົມເນາະ. 과일 ໝາກໄມ້. 식당 ຮ້ານອາຫານ. 수박 ກ່ຽວຂ້ອງກັບຕົວໃດ? ທັງໝົດສາມສີ່ຕົວນີ້ເນາະ. 수박 ໂອເຄ 수박 ເນາະ. 수박 ນີ້ກ່ຽວຂ້ອງກັບ 과일. 수박 ນີ້ເປັນປະເພດໝາກໄມ້ແມ່ນບໍ່? 과일 과일 ເນາະ. 수박 과일 ເນາະ. ອັນນີ້ເປັນຄຳຕອບເນາະ ຂໍ້ທີສາມ. ມາເບິ່ງຕົວຢູ່ລຸ່ມນີ້. 시장에 가서 무엇을 샀어요? ເນາະ ຂໍ້ນີ້. ໂອເຄ ເຈົ້າຊື້ຫຍັງແລ້ວແມ່ນບໍ່? ໄປຕະຫຼາດແລ້ວຊື້ຫຍັງເນາະ? 무엇을 샀어요? ຊື້ຫຍັງ? 아무 ສຳຄັນທີ່ສຸດແມ່ນ 아무것도 ເນາະ. 아무것도 ນີ້ແປວ່າ ແບບບໍ່ມີຫຍັງເລີຍນະ, ບໍ່ມີຫຍັງເລີຍ ຫຼືວ່າ ພວກເຈົ້າເນາະ 사다 아무것도 사지 않다. ອັນນີ້ 지 않다 ນີ້ແປວ່າ ບໍ່ເນາະ, ບໍ່ຊື້ຫຍັງເລີຍເນາະ, ບໍ່ຊື້ຫຍັງເລີຍ. ແລະ 만 만 ນີ້ແປວ່າ 만 ນີ້ແປວ່າມີແຕ່ເນາະ. ແຕ່ວ່າຢາກໃຫ້ພວກເຈົ້າເບິ່ງງ່າຍໆ ໃນຕົວນີ້ ພວກເຈົ້າເບິ່ງ ເຂົາຈະຖາມວ່າຊື້ຫຍັງແລ້ວແມ່ນບໍ່? ລາວຖາມ ລາວຢູ່ໃນນີ້ລາວບອກວ່າບໍ່ ແມ່ນບໍ່ຊື້ແມ່ນບໍ່? ທາງໜ້າ 아무것도 ນີ້ພວກເຈົ້າບໍ່ຮູ້ບໍ່ເປັນຫຍັງເນາະ. ພວກເຈົ້າເບິ່ງອີກທີໜຶ່ງເນາະ, ເອົາໃໝ່ອີກທີໜຶ່ງ. ເຂົາຈະຖາມວ່າຊື້ຫຍັງແລ້ວເນາະ, ຢູ່ທາງໜ້ານີ້ 아무것도 ນີ້ບໍ່ຮູ້ບໍ່ເປັນຫຍັງເນາະ, ແຕ່ພວກເຈົ້າເບິ່ງເນາະ ຮູ້ແຕ່ຕົວນີ້ເນາະ 사지 않다 ແປວ່າ ຕົວນີ້ເນາະ 지 않다 ນີ້ແປວ່າບໍ່ເນາະ, ບໍ່ຊື້. ທາງນັ້ນນີ້ບໍ່ຮູ້ເນາະ, ບໍ່ຊື້ ສະແດງລາວຖາມວ່າຊື້ຫຍັງ? ບໍ່ຊື້ ເຮົາຕ້ອງເດົາວ່າ ອັນນີ້ບໍ່ຊື້ຫຍັງຕິ, ເພາະວ່າລາວບອກວ່າຊື້ຫຍັງແລ້ວເນາະ, ດຽວນີ້ບອກວ່າບໍ່ຊື້ເນາະ. ສະນັ້ນລາວເຮັດຫຍັງ? 물건 ຂອງ ລາວບໍ່ຊື້ແລ້ວ ອັນນີ້ຂອງອອກມາບໍ່? ບໍ່ອອກມາ ເພາະວ່າລາວບອກວ່າລາວບໍ່ຊື້ເດ້. 했어요. 등산 ລາວບໍ່ຊື້ຂອງໄປຂຶ້ນພູບໍ່? ແຕ່ວ່າໄປຕະຫຼາດເນາະ, ບໍ່ໄດ້ໄປຂຶ້ນພູເນາະ, ຕົວນີ້ບໍ່ກ່ຽວຂ້ອງເນາະ. 회의 회의 ຕົວນີ້ແປວ່າປະຊຸມເນາະ, ລາວບໍ່ຊື້ຂອງປະຊຸມ ຖືກບໍ່? ໄປຕະຫຼາດປະຊຸມຢູ່ ປະຊຸມຢູ່ຕະຫຼາດໄດ້ບໍ່? ບໍ່ໄດ້ເນາະ, ບໍ່ໄດ້. 구경 ອັນນີ້ເປັນຄຳຕອບເນາະ. 구경 ນີ້ແປວ່າເລາະເນາະ, ແມ່ນບໍ່? ເລາະຊົມ ທ່ຽວຊົມເນາະ, ມີແຕ່ເອົາຕາໄປເບິ່ງຊື່ໆເນາະ, ບາງເທື່ອກໍບໍ່ໄດ້ຊື້. ສະນັ້ນຕົວນີ້ແມ່ນຄຳຕອບແມ່ນຂໍ້ນີ້ເນາະ, ຂໍ້ທີສີ່ເນາະ, ຂໍ້ທີສີ່ຕົວນີ້ເປັນຄຳຕອບເນາະ. ໂອເຄ ບໍ່ໄດ້ຊື້ຫຍັງນະ, ມີແຕ່ທ່ຽວຊື່ໆເນາະ. ໂອເຄ ຂໍ້ຕໍ່ໄປ. ໂອເຄ ໂອເຄ 어디에서 살아요? 어디에서 살아요? ເນາະ ລາວ ອັນນີ້ສຳຄັນຕົວນີ້ເນາະ, ລາວບອກວ່າ ແປແນວໃດ? 어디에서 살아요? ຂ້ອຍຄິດວ່າແປໄດ້ທຸກຄົນເນາະ. ພັກ ແມ່ນບໍ່? 살아요 ພັກຢູ່ໃສເນາະ, ພັກຢູ່ໃສເນາະ? ໝາຍ ເຮົາຢາກຮູ້ບ່ອນພັກເນາະ. ສະນັ້ນເຈົ້າພັກຢູ່ໃສເນາະ? ຜູ້ເຈົ້າເບິ່ງ ເວລານີ້ຜູ້ເຈົ້າ ເຮົາຖາມວ່າເຈົ້າພັກຢູ່ໃສ? ເຈົ້າບໍ່ຈຳເປັນຕ້ອງໄດ້ມາແປໂຕລຸ່ມນີ້ວ່າແປວ່າແນວໃດເນາະ. ຜູ້ເຈົ້າບໍ່ຈຳເປັນຕ້ອງໄດ້ແປໂຕໜ້ານີ້ວ່າ ໜ້ານີ້ທັງໝົດນີ້ແປວ່າແນວໃດເນາະ. ຂ້ອຍບໍ່ຮູ້ ໂອ້ຍ ບໍ່ຮູ້ໃສ່ເນາະ. ອັນນີ້ບໍ່ແມ່ນເນາະ, ຜູ້ເຈົ້າຄິດຜິດແລ້ວເນາະ. ຜູ້ເຈົ້າພຽງແຕ່ວ່າ ໂອ້ ບ່ອນພັກ ຄິວຊິ ຜູ້ເຈົ້າແປແຕ່ໂຕທີສີ່ຂໍ້ນີ້ແປພໍແລ້ວ, ສີ່ຂໍ້ນີ້ຖ້າຜູ້ເຈົ້າແປໄດ້ເນາະ. ຄິວຊິ ໂຮງຮຽນ ຄົງວອນ ສວນສາທາລະນະ ຫົວຈັງຊິ ຫ້ອງນ້ຳ ຄີສຸກຊາ ຫໍພັກ. ຜູ້ເຈົ້າ ເຮົາຖາມວ່າພັກຢູ່ໃສ? ເຈົ້າດຳເນີນຊີວິດຢູ່ໃສ? ເຈົ້າອາໄສຢູ່ບ່ອນໃດນະ? ໂຕນີ້ ພັກຢູ່ຫ້ອງການໄດ້ບໍ່? ຫ້ອງການມີຄົນພັກບໍ່? ມີແຕ່ຄົນໄປເຮັດວຽກເນາະ. ຄົງວອນ ສວນສາທາລະນະ ເຮົາໄປພັກອາໄສຢູ່ໄດ້ບໍ່? ບໍ່ໄດ້ເນາະ. ຫົວຈັງຊິ ຫ້ອງນ້ຳ ມີຜູ້ໃດໄປພັກອາໄສຢູ່ຫ້ອງນ້ຳບໍ່? ບໍ່ມີເນາະ. ໂຕນີ້ ຄີສຸກຊານີ້ກ່ຽວຂ້ອງກັບການພັກເນາະ, ສາມາດພັກໄດ້ຢູ່ຄີສຸກຊາ. ຂໍ້ສີ່ນີ້ເປັນຄຳຕອບເນາະ. ນີ້ເນາະ ເປັນຄຳຕອບເນາະ ຂໍ້ທີສີ່ນີ້ເນາະ. ເພາະວ່າພັກຢູ່ໃສ? ຫໍພັກ, ແນ່ນອນວ່າພັກຢູ່ຫໍພັກເນາະ. ໂອເຄ ຫໍພັກນີ້ເປັນບ່ອນທີ່ເຮົາສາມາດພັກຜ່ອນໄດ້ເນາະ. ຕົວອື່ນນີ້ພັກບໍ່ໄດ້ເນາະ, ບໍ່ຈຳເປັນຕ້ອງໄປເລືອກຕົວອື່ນເນາະ. ເບິ່ງແຕ່ສ່ຳນີ້ແລ້ວກໍພໍ, ເປັນນີ້ບໍ່ເປັນ ບໍ່ເປັນຫຍັງເນາະ. 저는 올해 19살입니다 ແມ່ນບໍ່? ໂອເຄ ບາດນີ້ຕົວນີ້ 올해 ແມ່ນຫຍັງ? ຮູ້ຕົວນີ້ເນາະ. ທີໜຶ່ງ 올해 ປີນີ້ເນາະ, 19 ຫຍັງ? 19 19 ເນາະ, 19 살 ປີເນາະ. ປີນີ້ຂ້ອຍ 19 ປີ. ອັນນີ້ຕໍ່ໄປແມ່ນຫຍັງ? ເຮົາບໍ່ຮູ້ ເຮົາເບິ່ງ 20살이에요 ອັນນີ້ ນີ້ນະ ປີນີ້ 19 ປີນະ. ສະນັ້ນ ອັນນີ້ 20 ປີ. ຜູ້ເຈົ້າລອງຄິດດີໆນະ. ທາງໜ້ານີ້ລາວບອກວ່າປີນີ້ລາວ 19 ປີແລ້ວ, ຕອນໃດລາວຈຶ່ງມີ 20 ປີນະ? ປີກາຍບໍ່ມີ 20 ປີ, ແລ້ວປີນີ້ມີ 19 ປີ? ບໍ່ຖືກນະ. ຜູ້ເຈົ້າເບິ່ງ ອັນນີ້ລາວບອກວ່າ ອັນນີ້ກ່ຽວເປັນອາຍຸນະ, ອັນນີ້ 19 ອັນນີ້ 20 ອັນນີ້ເປັນປີນີ້. ສະແດງວ່າອັນໃດຈຶ່ງສາມາດມີ 20 ປີໄດ້ນະ? ໃນອາຍຸ 작년 ປີກາຍ ປີໜ້າ 어제 ມື້ວານນະ. ຄຳຕອບແມ່ນ ທີ່ກ່ຽວຂ້ອງກັນແມ່ນ ອັນນີ້ແປວ່າປີນີ້ ອັນນີ້ປີໜ້າ. ສະແດງວ່າປີໜ້າເນາະ ລາວຈະຄ່ອຍສາມາດມີ 20 ປີເນາະ, ເພາະປີນີ້ລາວ 19 ປີ, ປີໜ້າລາວຈະມີ ແມ່ນຫຍັງ? ປີໜ້າລາວຈະມີ 20 ປີເນາະ, 내년 내년 20살 ເນາະ. ປີໜ້າລາວຈຶ່ງຄ່ອຍມີ 20 ປີເນາະ. ສຳລັບປີນີ້ແມ່ນລາວມີແຕ່ 19 ແລ້ວປີໜ້າຈຶ່ງມີ 20 ປີເນາະ. ອັນນີ້ເປັນເລກ 20 ເນາະ, 스물 ເລກ 20 ຕ້ອງໄດ້ຮູ້ຕົວນີ້ເນາະ. ອັນນີ້ຕໍ່ເນາະ, 내일 어때요 ເນາະ. 내일 어때요 ແມ່ນຫຍັງ ເຮົາບໍ່ຮູ້ເນາະ, ແຕ່ເຮົາມາສັງເກດຕົວນີ້ເນາະ. 비가 ໂທດນະ ຕົວນີ້ເນາະ, 비가 오다 ແມ່ນຫຍັງ? ຝົນຕົກ. 바람이 많이 불다 ລົມພັດເນາະ. ໂອ້ ຝົນຕົກ ລົມພັດ ມັນກ່ຽວຂ້ອງກັບຕົວໃດ? ຕົວທີໜຶ່ງແປວ່າເວລາ, ທີໜຶ່ງແປວ່າວັນທີ, ແປວ່າອາກາດ, ນີ້ແປວ່າລະດູການ. ລະດູຝົນຕົກ ລະດູລົມນີ້ມີບໍ່? ບໍ່ມີເນາະ. ລະດູຝົນຕົກກັບລະດູລົມ ມີລົມນີ້ບໍ່ມີເນາະ, ມີແຕ່ວ່າອາກາດ. ເຂົາຈະແບບ ເພາະວ່າເຂົາຈະຖາມເຖິງອາກາດເນາະ. ຖ້າສົມມຸດວ່ານີ້ແປວ່າລະດູການ, ມື້ອື່ນແມ່ນລະດູການເປັນແນວໃດ? ຕອບ ຝົນຕົກ ມີລົມ. ບໍ່ຖືກເນາະ. ຖືກຫຼາຍທີ່ສຸດແມ່ນຕົວນີ້ເນາະ. ຕົວນີ້ສາມາດແທນທີ່ໄດ້ເນາະ. ຕົວນີ້ 날씨 내일 날씨가 어때요? ມື້ອື່ນອາກາດເປັນແນວໃດເນາະ? ອໍ ຝົນຕົກ ແລ້ວກໍຈະມີລົມພັດເນາະ, ຈະມີລົມເນາະ. ອັນນີ້ຄືເຂົາຖາມເຖິງວ່າອາກາດເປັນແນວໃດ. ຕົວຂໍ້ທີສີ່ນີ້ມີໂອກາດຖືກນ້ອຍເນາະ, ຕົວນີ້ເນາະ ບໍ່ຖືກເນາະ, ຂໍ້ທີສີ່ນີ້ເນາະ ບໍ່ຖືກເນາະ, ຕົວທີສາມນີ້. ບາດນີ້ເບິ່ງຕົວຕໍ່ໄປ, ຜູ້ໃຫຍ່ເບິ່ງ 오늘 ເນາະ, ສຳຄັນ 오늘 ມື້ນີ້ເນາະ. ແລ້ວພວກເຈົ້າມາເບິ່ງ 9월 9월 ຄືກັນເນາະ ຄືກັນ ມາສັງເກດຄວາມແຕກຕ່າງກັນເນາະ. ບາດນີ້ ອັນນີ້ 11 ເນາະ 11 ເນາະ 11일 11일 ເນາະ ວັນທີ 11 ວັນທີ 11 ອັນນີ້ເປັນວັນທີ 12. ເດືອນຄືກັນເນາະ ເດືອນຄືກັນ ອັນນີ້ເປັນວັນທີ 12 ອັນນີ້ເປັນວັນທີ 11. ຍ້ອນຫຍັງມັນຈຶ່ງສາມາດເປັນວັນທີ 12 ໄດ້ເນາະ? ໂຕນີ້ເປັນມື້ນີ້ເນາະ ມັນເປັນວັນທີ 11 ແລ້ວ ແລ້ວມື້ໃດຈຶ່ງເປັນວັນທີ 12 ເນາະ? ມື້ວານ ມື້ອື່ນ ມື້ຮື ຫຼືວ່າມື້ຊືນເນາະ ອັນນີ້ແມ່ນມື້ຊືນເນາະ ສອງມື້ຜ່ານມາແລ້ວເນາະ. ໂຕໃດເນາະ ມື້ໃດທີ່ສາມາດເປັນວັນທີ 12 ໄດ້ເນາະ? ເພາະວ່າມື້ນີ້ເປັນວັນທີ 11 ແລ້ວ ມື້ໃດຈຶ່ງເປັນວັນທີ 12? ມື້ອື່ນເນາະ ຂໍ້ທີສອງນີ້ເນາະ ມື້ອື່ນ ໂຕນີ້ເນາະ ໂຕນີ້ສາມາດ ມື້ອື່ນເປັນວັນທີ 12 ເພາະມື້ນີ້ເປັນວັນທີ 11 ມື້ນີ້ເປັນວັນທີ 11 ມື້ອື່ນເປັນວັນທີ 12 ເນາະ. ຄຳຕອບແມ່ນຂໍ້ທີສອງ. ໂອເຄ ບາດນີ້ເບິ່ງໂຕນີ້ເນາະ 저는 나빠요 ບໍ່ຮູ້ເນາະ 나빠요 ບໍ່ຫຍັງບໍ່ຮູ້ ພວກເຈົ້າເບິ່ງ ສັງເກດງ່າຍໆ 안경 ຮູ້ແຕ່ຄຳສັບ 안경 ໂຕນີ້ເທົ່ານັ້ນ ພວກເຈົ້າສາມາດເດົາຄຳຕອບຖືກ 100% ເນາະ. 안경 ແມ່ນຫຍັງ? ແວ່ນຕາ ແມ່ນບໍ່? ແວ່ນຕາກ່ຽວຂ້ອງກັບຕາບໍ່? ກ່ຽວຂ້ອງກັບຫຍັງ? ກ່ຽວຂ້ອງກັບຫູບໍ່? ມືເນາະ ກ່ຽວຂ້ອງກັບມືບໍ່? ໂຕທີສາມ ແມ່ນຫຍັງນີ້? ທີສາມ ຫູ ແວ່ນຕາລະກ່ຽວຂ້ອງກັບຫູບໍ່? 머리 ຫົວ ກ່ຽວຂ້ອງກັບຫົວບໍ່? ບໍ່ໄດ້ກ່ຽວຂ້ອງເນາະ ໂຕນີ້ເນາະ. ຄຳຕອບ 눈 ຕາເນາະ ແວ່ນຕາ ໂຕນີ້ພວກເຈົ້າແປບໍ່ໄດ້ທັງໝົດ ບໍ່ຕ້ອງສົນໃຈເນາະ ພວກເຈົ້າມີແຕ່ເບິ່ງໂຕນີ້ນະ ເຫັນບໍ່? 안경 눈 ເນາະ ອັນນີ້ສອດຄ່ອງກັນ ກ່ຽວຂ້ອງກັນ ສະນັ້ນ ເປັນຄຳຕອບຢູ່ນີ້ໄດ້ເນາະ 눈. ຕໍ່ໄປໂຕນີ້ 오늘은 공장 ໂອເຄ 공장일 ເນາະ ວຽກຢູ່ບໍລິສັດເນາະ 없어요 ບໍ່ມີເນາະ ອັນນີ້ແປບໍ່ມີວຽກເນາະ ບໍ່ມີວຽກ 별로 ນີ້ແປບໍ່ໄດ້ ບໍ່ເປັນຫຍັງເນາະ. 오늘 기계 기계 한 ແມ່ນຫຍັງ 만 사용했습니다 ເນາະ. ພວກເຈົ້າມາເບິ່ງນະ ເພາະວ່າຢູ່ໃນນີ້ ພວກເຈົ້າສັງເກດເນາະ ທາງໜ້ານີ້ ບໍ່ຮູ້ບໍ່ເປັນຫຍັງເນາະ ໂຕນີ້ນະ ບໍ່ຮູ້ບໍ່ເປັນຫຍັງເນາະ. ສຳລັບຕົວທາງໜ້ານີ້ ພວກເຈົ້າບໍ່ຮູ້ ສົມມຸດວ່າບໍ່ຮູ້ເນາະ ໂອເຄ ບໍ່ຮູ້ບໍ່ເປັນຫຍັງ ໂຕນີ້ນະ ບໍ່ຮູ້ບໍ່ເປັນຫຍັງ. ພວກເຈົ້າມີແຕ່ເບິ່ງເຈາະຈົງໃນນີ້ ພວກເຈົ້າເຈາະຈົງແຕ່ຕົວດຽວເນາະ ຕົວດຽວຄືຕົວນີ້ 한 한 ນີ້ແມ່ນຫຍັງ? 한 ໜຶ່ງແມ່ນບໍ່? ໜຶ່ງ ສະແດງວ່າອັນນີ້ເປັນໜຶ່ງ ສະແດງວ່າມັນຕ້ອງໄດ້ 기계 ນີ້ເປັນເຄື່ອງຈັກເນາະ ແປອັນນີ້ບໍ່ໄດ້ ບໍ່ເປັນຫຍັງ. ໜຶ່ງ ພວກເຈົ້າມາເບິ່ງເຄື່ອງຈັກ ສຳຄັນຕ້ອງໄດ້ຮູ້ເຄື່ອງຈັກເນາະ. ພວກເຈົ້າມາເບິ່ງຕົວນີ້ 켤레 ອັນນີ້ໃສ່ກັບຫຍັງ? 켤레 ຕົວນີ້ໃສ່ກັບຫຍັງ? ເກີບເນາະ ເກີບຄູ່ ໜຶ່ງຄູ່ 마리 ໃສ່ກັບສັດເນາະ 병 ໃສ່ກັບແກ້ວ ຂວດ ແມ່ນບໍ່? ອັນນີ້ເປັນໃສ່ກັບເຄື່ອງດື່ມເນາະ. ສຳລັບ 대 ນະ 대 ຕົວນີ້ເປັນຄຳຕອບເນາະ 대 ນີ້ໃສ່ກັບເຄື່ອງເອເລັກໂຕນິກ ເຄື່ອງເອເລັກໂຕນິກແບບເຄື່ອງໄຟຟ້າທຸກຢ່າງນະ 대 ບໍ່ວ່າລົດໃຫຍ່ ລົດຈັກ ຫຼືວ່າພັດລົມ ແອ ຕູ້ເຢັນ ພວກນີ້ ເຄື່ອງຈັກຕ່າງໆນີ້ ເຂົາເຈົ້າໃຊ້ເປັນ 대 ເນາະ ໜຶ່ງອັນເນາະ ໜຶ່ງອັນນະ ໜຶ່ງອັນ ຂໍ້ໜຶ່ງນີ້ເດ້ ໜຶ່ງອັນເນາະ. ສະນັ້ນຕົວນີ້ເປັນຄວາມກ່ຽວຂ້ອງ ມີຄວາມກ່ຽວຂ້ອງກັນເນາະ ຕົວໜຶ່ງກັບຕົວນີ້ເນາະ. ໂອເຄ ຄວາມກ່ຽວຂ້ອງກັນເນາະ ໜຶ່ງກັບຕົວນີ້ກ່ຽວຂ້ອງກັນ. ໂອເຄ ຕໍ່ໄປ ພວກເຈົ້າເບິ່ງຕົວນີ້ເນາະ. ສຳລັບຕົວນີ້ພວກເຈົ້າເບິ່ງ 공장 전화 공중 ສຳຄັນທີ່ສຸດພວກເຈົ້າເບິ່ງຕົວນີ້ເນາະ 공 전화 ໂອເຄ ຕົວ 전화 ນີ້ບໍ່ໃສ່ໃຈກໍໄດ້ເນາະ 전화 ພວກເຈົ້າມາເບິ່ງເນາະ 100원짜리 ເນາະ 100원 ແມ່ນຫຍັງ? 원 ແມ່ນສະກຸນເງິນເກົາຫຼີ ແມ່ນບໍ່? 원 ເນາະ 100 ເນາະ 100 ວອນ. ສະນັ້ນພວກເຈົ້າມາເບິ່ງຢູ່ຕົວລຸ່ມນີ້ ຕົວໃດກ່ຽວຂ້ອງກັບເງິນ ຕົວໃດກ່ຽວຂ້ອງກັບເງິນ ຄືກັບເງິນເນາະ. ທີໜຶ່ງ ສັງເກດຕົວນີ້ ທີສອງມາ ພວກເຈົ້າສັງເກດຕົວນີ້ເນາະ ຈີເພ ຈີເພ ພໍເຫັນທາງນັ້ນແລ້ວຕອບວ່າອານິໂຍແລ້ວແມ່ນບໍ່? ອານິໂຍ ບໍ່. ສະນັ້ນພວກເຈົ້າມາສັງເກດຈີເພ ຈີເພ ອັນນີ້ເພັກວອນ ອັນນີ້ເປັນເງິນ ອັນນີ້ຈີເພ ເງິນເຈຍແມ່ນບໍ່? ອັນນີ້ເງິນແບັງ ເງິນເຈຍເນາະ. ສະນັ້ນ ຕົວນີ້ຖ້າຫາກວ່າທາງນັ້ນເຮົາຖາມ ແລ້ວຕົວນີ້ຕອບວ່າອານິໂຍເນາະ ຕົວນີ້ຈະອອກມາເປັນຮູບແບບປະຕິເສດເນາະ. ຕົວນີ້ໝາຍຄວາມວ່າຕົວນີ້ຈະປະຕິເສດ ຫຼື ຕົວນີ້ກົງກັນຂ້າມກັບຕົວຢູ່ເທິງນີ້ເນາະ ເພາະວ່າທາງນັ້ນນີ້ຕອບອານິໂຍແລ້ວເນາະ. ສະແດງວ່າຕົວນີ້ເປັນຈີເພ ສະແດງວ່າຕົວເທິງນີ້ເປັນຫຍັງ? ແມ່ນຫຍັງກັນທີ່ໄດ້ເງິນທີ່ວ່າມີສອງອັນທີ່ແຕກຕ່າງກັນ ແມ່ນຫຍັງ? ເຈຍ ແມ່ນເງິນບໍ່ເຈຍ? ທົງຈອນ ເງິນຫຼຽນເນາະ. ຈີກັບ ກະເປົາ ຄາບາງ ກະເປົາ ອັນນີ້ກະເປົາເງິນເນາະ ຕົວນີ້ມັນກະເປົາລ້າໆເນາະ ຖົງກະເປົາ. ຢູ່ໃນນີ້ພວກເຈົ້າສັງເບິ່ງເນາະ ຕົວນີ້ຈະມີຄວາມກ່ຽວຂ້ອງຫຼາຍທີ່ສຸດເນາະ ຕົວນີ້ເນາະ ຕົວນີ້ ເພາະວ່າເປັນຫຍັງຈຶ່ງແມ່ນຕົວນີ້ເນາະ? ຕົວນີ້ຕອບວ່າອານິໂຍ ທາງນັ້ນນີ້ເຮົາຖາມແມ່ນຫຍັງບໍ່ຮູ້ ແຕ່ວ່າຖ້າພວກເຈົ້າເອົາຕົວນີ້ທົງຈອນໄປໃສ່ ເຮົາຖາມວ່າເຈົ້າມີເງິນ 100 ວອນຈາຣີບໍ່? ເຈົ້າມີເງິນ 100 ວອນຫຼຽນບໍ່ເນາະ? ລາວບອກບໍ່ມີ ຂ້ອຍມີແຕ່ເງິນເຈຍ ແມ່ນບໍ່? ອັນນີ້ມີເງິນ ລາວມີ ເພາະຢູ່ຕົວນີ້ລາວຕອບວ່າລາວມີເງິນເຈຍ ສະແດງວ່າທີ່ລາວຖາມນີ້ຕ້ອງໄດ້ເປັນເງິນຫຼຽນນະ ກ່ຽວຂ້ອງ ຕົວນີ້ມັນມີຄວາມກ່ຽວຂ້ອງກັບຕົວນີ້ຫຼາຍທີ່ສຸດເນາະ. ຕໍ່ໄປເບິ່ງຕົວນີ້ເນາະ ມໍຣິກາ ມໍຣິນະ ອັບພາໂຍ ເຈັບນະ. ສະນັ້ນ ສຳລັບຕົວນີ້ ເຮົາຕ້ອງໄດ້ຮູ້ຕົວນີ້ໜ້ອຍໜຶ່ງເນາະ ທື່ເຊໂຍ ກິນເນາະ ອັນນີ້ກິນເນາະ ຊີຍັກ ຢາຖູແຂ້ວ ທຸທຸງຍັກ ຢາແກ້ປວດນະ ຮັງເຊັງເຈ ບໍ່ແນ່ໃຈວ່າຕົວນີ້ແປວ່າແນວໃດເນາະ ຂໍໂທດເນາະ ໂຊຮົວເຈ ໂຊຮົວເຈ ຢາ ຄືຍ່ອຍອາຫານເນາະ ເວລາກິນອາຫານບໍ່ຍ່ອຍ ຕົວນີ້ເນາະ ໂຊຮົວເຈເນາະ. ສະນັ້ນພວກເຈົ້າມາເບິ່ງເນາະ ຕົວນີ້ ຕົວໃດທີ່ສາມາດເວລາເຈັບຫົວແລ້ວກິນໄດ້ເນາະ ຄືທີ່ຈິງທຸທຸງຍັກນີ້ ເວລາບ້ານເຮົາເນາະ ເວລາໄປໂຮງໝໍ ເຮົາໄປຊື້ຢາ ໄປໂຮງໝໍແມ່ນຫຍັງ ເຂົາເຈົ້າມັກເອົາຢາແມ່ນຫຍັງໃຫ້ເນາະ ຢາປາລາເນາະ ແມ່ນບໍ່? ຢາປາລາ ປາລາແຫຼະ ເຂົາເຈົ້າເອີ້ນວ່າທຸທຸງຍັກເນາະ ທຸທຸງຍັກເນາະ ທຸທຸງຍັກ ເຈັບຫົວແລ້ວກິນທຸທຸງຍັກເດີ ຈື່ໄວ້ເດີ ທຸທຸງຍັກນີ້ແມ່ນຢາແກ້ປວດ ແກ້ເຈັບຫົວນະ ທຸທຸງຍັກ. ພວກເຈົ້າຈື່ນະ ວິທີຈື່ຄືພວກເຈົ້າຈື່ສອງຕົວນີ້ວ່າ ເຈັບຫົວ ກິນທຸທຸງຍັກນະ ຕົວນີ້ແມ່ນຢາແກ້ເຈັບຫົວເນາະ ທຸທຸງຍັກ. ຕໍ່ໄປ ຂໍ້ນີ້ເນາະ ອາໂຈຊີ ເຊັງຊອນ ເບິ່ງເນາະ ສັງເກດ ມີແຕ່ພວກເຈົ້າຮູ້ແຕ່ຕົວເຊັງຊອນນີ້ເນາະ ເຊັງຊອນ ເຊັງຊອນມີຫຍັງບໍ່ຮູ້ແມ່ນບໍ່? ແຕ່ວ່າລາວຢູ່ນີ້ລາວຕອບວ່າຫັນ. ໂອເຄ ມາພວກເຈົ້າມາເບິ່ງເນາະ ຖ້າຫັນອອກມາສະແດງວ່ານີ້ຈະອອກຫົວໜ່ວຍຂອງເຊັງຊອນເນາະ. ພວກເຈົ້າມາເບິ່ງ ມຽອງນີ້ແມ່ນຫຍັງ? ຫົວໜ່ວຍຂອງຄົນເນາະ ໜຶ່ງຄົນ ສອງຄົນ. ຈານ ຫົວໜ່ວຍຂອງຈອກ ໜຶ່ງຈອກ ສອງຈອກເນາະ ກາເຟ ໜຶ່ງຈອກ ສອງຈອກເນາະ. ຊີການ ຊົ່ວໂມງ 1 ຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງເນາະ ຊີການ. ມາຣີ ນີ້ໃຊ້ກັບສັດນະ ມາຣີແປວ່າໂຕ ສັດ ປາໜຶ່ງໂຕ ງົວໜຶ່ງໂຕ ຄວາຍສອງໂຕ ໝາສອງໂຕ ມາຣີນະ ໃຊ້ກັບສັດນະ. ພວກເຈົ້າເບິ່ງຕົວກ່ຽວຂ້ອງກັນຄື ເຊັງຊອນຕົວນີ້ກ່ຽວຂ້ອງກັບມາຣີນະ ຫົວໜ່ວຍ ເພາະວ່າມາຣີນີ້ເປັນຫົວໜ່ວຍຂອງປານະ ຫົວໜ່ວຍຂອງສັດນະ. ສະນັ້ນອັນນີ້ເປັນເຊັງຊອນ ຕົວນີ້ຕ້ອງໄດ້ເປັນມາຣີນະ. ພວກເຈົ້າມາເບິ່ງຕົວລຸ່ມນີ້ນະ ອາຊິມ ຕານາ ອິຣອນານິກາ ມານີ ອາພາໂຊໂຍ ລາວເຈັບເນາະ ຢາກຸກ ຂາຊໍ ທຸທຸງ ຢາກຶຊາ ມໍກໍເຊີ. ມື້ກີ້ເຮົາຮຽນແລ້ວແມ່ນບໍ່? ລາວໄປແລ້ວ ແມ່ນຫຍັງ? ທຸທຸງ ຢາ ທຸທຸງ ຢາ ແມ່ນຢາແກ້ປວດ ເຈັບບ່ອນໃດກິນຢາ ກິນຢາທຸທຸງ ຢາ ກິນທຸທຸງ ຢາໄດ້ເມື່ອໃດເຈັບນະ. ອີ ແຂ້ວເນາະ ອັນນີ້ເປັນບໍ່ແມ່ນສອງເດີ ອັນນີ້ແປວ່າແຂ້ວເນາະ ໃນກໍລະນີເປັນພະຍາດເນາະ ຫຼືວ່າຮ່າງກາຍເຮົານີ້ ອັນນີ້ແປວ່າແຂ້ວ. ແພ້ທ້ອງ ເຈັບທ້ອງບໍ່? ກິນທຸທຸງ ຢາ. ເຈັບຫົວ ກິນທຸທຸງ ຢາບໍ່? ເຈັບຂາ ກິນທຸທຸງ ຢາບໍ່? ນະ ຢູ່ໃນຂໍ້ນີ້ຄຳຕອບແມ່ນຄືມື້ກີ້ເຮົາເວົ້າໄປແລ້ວເນາະ ເຂົາບອກວ່າເວລາເຈັບຫົວເນາະ ເຈັບຫົວກັບຖົງຢາງນີ້ມັນກ່ຽວຂ້ອງກັນເນາະ ເພາະວ່າເວລາເຈັບຫົວ ເຮົາຕ້ອງໄດ້ກິນຖົງຢາ ຢາແກ້ປວດນະ ຢາແກ້ເຈັບຫົວເນາະ ຕົວນີ້ເນາະ ໃສ່ເປັນຄຳຕອບເນາະ. ໂອເຄ ມາເບິ່ງຕົວນີ້ເນາະ ຕໍ່ໄປ 한국의 전통 옷이 한복이지요. 언제 ເນາະ ພວກເຈົ້າມາເບິ່ງຕົວນີ້ 언제 ສຳຄັນຕົວນີ້ເນາະ 한복은 언제 입어요? ອັນນີ້ເນາະ 입어요 ແມ່ນຫຍັງ? 입어요 ແປວ່າ 입어요 ແມ່ນຫຍັງ? ນຸ່ງເນາະ ນຸ່ງ ເມື່ອໃດ ແມ່ນບໍ່? ນຸ່ງເມື່ອໃດເນາະ. ສະນັ້ນພວກເຈົ້າເບິ່ງເນາະ ທີ່ຈິງອັນນີ້ເປັນຄຳສັບທີ່ຢູ່ປຶ້ມຕົວທີ່ສີຂຽວຢ່າງໜຶ່ງເນາະ 설날, 추석 ເນາະ. ອັນນີ້ເປັນຄືສົງການ ຫຼືວ່າເປັນເທດສະການເນາະ ເປັນຊື່ຂອງເທດສະການ ຄືປີໃໝ່ລາວບໍ ປີສົງການເນາະ. ຈະມີແບບເປັນຊື່ຂອງເທດສະການເນາະ ສອງຕົວນີ້ເນາະ 추석 ກັບ 설날 ເນາະ. ແຕ່ວ່າພວກເຈົ້າມາເບິ່ງເນາະ ຕົວໃດທີ່ກ່ຽວຂ້ອງເນາະ ສຳລັບຕົວນີ້ຂ້ອຍຈະບອກເນາະ ຕົວນີ້ແມ່ນຢາກເດົາຍາກໜ້ອຍໜຶ່ງເນາະ. ທີ່ຈິງອັນນີ້ເວລາພວກເຈົ້າຮູ້ເນາະ ອັນນີ້ 겨울 ລະດູ ລະດູແລ້ວມັນກ່ຽວຂ້ອງກັບເຄື່ອງນຸ່ງບໍ່? ມັນກ່ຽວຂ້ອງກັບລະດູໜາວເນາະ ມັນກ່ຽວຂ້ອງກັບເທດສະການບໍ່ເນາະ? 계절 ລະດູການ ກ່ຽວຂ້ອງກັບເທດສະການບໍ່? 명절 ອັນນີ້ແປວ່າເທດສະການເນາະ. 결혼식 ພິທີແຕ່ງງານ ກ່ຽວຂ້ອງກັບເທດສະການບໍ່ເນາະ? ທີ່ຄືຢູ່ໃນນີ້ຍາກເນາະ. ສະນັ້ນຂໍ້ນີ້ແມ່ນ ຂໍ້ນີ້ນະ 명절 명절 ນີ້ເປັນຄຳຕອບ ເພາະວ່າອັນນີ້ເປັນຊື່ຂອງເທດສະການເນາະ 설날, 추석 ເນາະ ສອງເທດສະການທີ່ໃຫຍ່ທີ່ສຸດຂອງເກົາຫຼີເນາະ. 명절 명절 ຕົວນີ້ແປວ່າເທດສະການເນາະ ເທດສະການ. ເພາະວ່າລາວບອກວ່າ ຖາມວ່ານຸ່ງເມື່ອໃດນະ ນຸ່ງເສື້ອເກົາຫຼີເມື່ອໃດນະ ເມື່ອມີເທດສະການນະ ເມື່ອມີເທດສະການນີ້ເຂົາເຈົ້າຈະນຸ່ງນະ. ມາເບິ່ງຕົວຢູ່ລຸ່ມນີ້ນະ ຂໍ້ທີ່ລຸ່ມນີ້. ໂອເຄ 회사에 외국 사람도 있어요? ລາວຖາມວ່າ ມີຄົນຕ່າງປະເທດອີກບໍ່ເນາະ? ມີຄົນຕ່າງປະເທດບໍ່ເນາະ? ຄົນຕ່າງປະເທດກໍມີບໍ່ເນາະ? ອັນນີ້ 세 세 ແມ່ນຫຍັງ? 세 ສາມເນາະ. ເພາະວ່າລາວຖາມວ່າມີຄົນຕ່າງປະເທດບໍ່? ມີຄົນ ຄົນນີ້ກ່ຽວຂ້ອງກັບຕົວໃດຢູ່ໃນຕົວລຸ່ມນີ້ເນາະ? ຕົວໃດກ່ຽວຂ້ອງກັບຄົນເນາະ? ທີໜຶ່ງ 장 ໃບເນາະ ເຈ້ຍໜຶ່ງໃບ ສອງໃບເນາະ. 명 ຄົນ 개 ອັນເນາະ. 권 ປຶ້ມ ໃສ່ກັບປຶ້ມເນາະ ຫົວນະ ໜຶ່ງຫົວ ສອງຫົວເນາະ. ບໍ່ແມ່ນຫົວຄົນເດີ ອັນນີ້ແມ່ນຫົວປຶ້ມ ໜຶ່ງຫົວ ສອງຫົວ ໜຶ່ງເຫຼັ້ມ ສອງເຫຼັ້ມນະນະ. ສະນັ້ນຢູ່ໃນນີ້ຂໍ້ທີ່ຖືກຕ້ອງແມ່ນ 명 ເນາະ ເພາະວ່າ 명 ນີ້ກ່ຽວຂ້ອງກັບຄົນເນາະ ຄົນເນາະ. ຕົວນີ້ກ່ຽວຂ້ອງກັບຄົນນະ 사람 ພວກເຈົ້າເບິ່ງນະ 사람 ມັນກ່ຽວຂ້ອງກັບຄົນ 명 사람 ມັນກ່ຽວຂ້ອງກັບຄົນເນາະ. ຕົວນີ້ເປັນຄຳຕອບເນາະ. ໂອເຄ ສຳລັບການຮຽນຂອງເຮົາກໍໝົດສ່ຳນີ້ເນາະ. ໂອເຄ ຂອບໃຈ ຄືມີຄວາມຫວັງວ່າທຸກຄົນຈະກົດຕິດຕາມ ແລ້ວກໍເບິ່ງຄລິບວິດີໂອຂອງຂ້າພະເຈົ້າເນາະ ໃນການສອນເນາະ. ສະນັ້ນທຸກຄົນທີ່ຕົວໃດມີຄຳຖາມທີ່ສອນບໍ່ຖືກ ແລ້ວກໍຂໍອະໄພນຳຫຼາຍໆ ແລ້ວກໍຖ້າຕົວໃດບໍ່ຊັດເຈນ ຕົວໃດທີ່ຢາກຮູ້ເພີ່ມເຕີມ ກໍສາມາດຄອມເມັນ ແລ້ວກໍຂ້າພະເຈົ້າຈະເຮັດຄລິບໃໝ່ມາໃຫ້ທຸກຄົນຮຽນຮູ້ນຳກັນເນາະ. ແລ້ວກໍຕົວໃດທີ່ວ່າຂ້າພະເຈົ້າຍັງຮູ້ບໍ່ທົ່ວເຖິງ ກໍໃຫ້ຜູ້ທີ່ວ່າເປັນອາຈານສອນ ຫຼືວ່າຜູ້ທີ່ຮູ້ມີປະສົບການ ກໍຊ່ວຍແຊ ຊ່ວຍບອກກັນຕໍ່ເນາະ. ເຮົາທຸກຄົນຕ້ອງໄດ້ພັດທະນານຳກັນ ໄປນຳກັນ ພັດທະນາການສຶກສາທາງອອນລາຍໄປນຳກັນເນາະທຸກຄົນເນາະ. ມີຄວາມຫວັງວ່າທຸກຄົນຈະຕິດຕາມ ແລ້ວກໍຈະຕິດຕາມຂ້າພະເຈົ້າເນາະ. ຂໍຢ່າລືມເນາະ ທຸກຄົນຢ່າລືມກົດຕິດຕາມເນາະ. ແລ້ວກໍເວລາພວກເຈົ້າຄົ້ນທາງຢູທູບ ເວລາຄົ້ນຫາວິດີໂອຫຍັງບໍ່ພົບເນາະ ຢາກເບິ່ງຄລິບວິດີໂອ ພວກເຈົ້າກໍສາມາດພິມວ່າ ມົງ EPS Topic ເນາະ. ເວລາພິມຕົວນີ້ເຂົ້າໄປທາງຢູທູບ ມັນຈະເຫັນໂລໂກ້ ມົງ EPS Topic ອອກມາເນາະ ຫຼືວ່າ MET ເນາະ ຈະອອກມາເນາະ. ແລ້ວກໍສາມາດ ຜູ້ໃດທີ່ວ່າສົນໃຈຢາກຮຽນ ກໍສາມາດຕິດຕໍ່ມາທາງເບີຢູ່ທາງລຸ່ມນີ້ໄດ້ເນາະ. ຊື່ອາຈານສຸຈັນ ຫຼືວ່າອີກຕົວໜຶ່ງເວົ້າງ່າຍໆຄືອາຈານຊູເນາະ. ແລ້ວກໍເບີໂທແມ່ນຕາມນີ້ນະເນາະ. ເບີຕັ້ງໂຕະ ອັນນີ້ເປັນເບີວັອດແອັບ ເບີວັອດແອັບນີ້ໂທຫາກໍໄດ້ນະ. ຜູ້ໃດມີເບີຫຼັກເຈັດໂທຟຣີ ໂທມາ ໂທໄດ້ທາງຫຼັກເຈັດນີ້ເນາະ. ໂອເຄ ຂໍຂອບໃຈ ຫວັງວ່າທຸກຄົນຈະຕິດຕາມ ແລ້ວກໍໃຫ້ການສະໜັບສະໜູນເນາະ. ຂອບໃຈ.